ໂລ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ ປະຈຳມື້ນີ້ວັນຈັນ ວັນທີ 9 ເດືອນ 2 2026 ເນາະ, ມາວິເຄາະແຜນທອງໃຫ້ເປັນປະຈຳທຸກມື້ທຸກວັນເນາະ. ໂອເຄ ມາເບິ່ງທີ່ແຜນທອງກັນ, ເບິ່ງທີ່ທາມເຟຣມ 1 ຊົ່ວໂມງເນາະ. 1 ຊົ່ວໂມງຕອນນີ້ເຫັນໄດ້ວ່າຊັດເຈນເລີຍວ່າຕອນນີ້ທອງເຮັດເປັນເທຣນຂາຂຶ້ນຂະໜາດໃຫຍ່ເນາະ, ຄ່ອນຂ້າງກວ້າງເລີຍ ທີ່ເສັ້ນສີຟ້າ. ເຮົາກໍສາມາດຫຼິ້ນຕາມເທຣນໄປໄດ້ໃນໄລຍະຍາວເນາະ, ອາດຈະຫຼິ້ນໃນຂາບາຍເນາະ ໄດ້ປຽບຊ່ວງນີ້. ໂອເຄ ໄປທີ່ທາມເຟຣມນ້ອຍ 15 ນາທີ. ຕອນນີ້ທອງຢູ່ທີ່ແນວຕ້ານເນາະ, ແນວຕ້ານແລກ ບ່ອນນີ້ ບ່ອນນີ້. ຖ້າໃຜຢູ່ໃນກຸ່ມຊິກນໍເນາະ ເຮົາຈະໃຫ້ແຜນເລີຍວ່າໄປທີ່ທາມເຟຣມ 5 ນາທີ. ຕອນເຊົ້າວັນຈັນ ຖ້າວ່າມັນຫຼຸດກອບນີ້ຂຶ້ນມາ ເຮົາຈະຖ້າມັນພູລແບັກລົງມານີ້ ເພື່ອບາຍຂຶ້ນໄປແບບນີ້ໄດ້ເນາະ. ກະໃຜຕື່ນເຊົ້າຕອນ 6 ໂມງ 6 ໂມງເຄິ່ງ 6 ໂມງ 10 ປະມານນີ້ ກະສາມາດເຂົ້າໄດ້ເລີຍງາມໆ. ໂອເຄ ມາເບິ່ງຕອນນີ້, ຕອນນີ້ທອງກໍຍັງເປັນເທຣນຂາຂຶ້ນຢູ່ເນາະ, ຕອນນີ້ມັນມາຕຳທີ່ເສັ້ນເທຣນລາຍ ເທຣນຂາຂຶ້ນຂະໜາດນ້ອຍເນາະ ທີ່ທາມເຟຣມ 5 ນາທີນີ້ ແບບນີ້ ແລ້ວລົງ ແລ້ວມັນຈະລົງເຂົ້າໃສ ຈະລົງກັບມາທີ່ແນວຕ້ານນີ້ບ່ອນເກົ່າເລີຍ ກໍສາມາດໃຊ້ໄດ້ເນາະ. ຈາກແນວຕ້ານກາຍເປັນແນວຮັບ ກໍຈະເປັນຈຸດທີ່ເຮົາເຂົ້າບາຍຊື້ໄດ້ອີກຮອບໜຶ່ງເນາະ. ຖ້າວ່າມັນລົງມາແຖວນີ້ ແຖວໆ 4970 ນີ້ເນາະ ກໍສາມາດພິຈາລະນາບາຍໄດ້. ແຕ່ຖ້າວ່າກໍລະນີມັນລົງແຮງນີ້ ຖ້າວ່າເຮົາຢາກເຊວເນາະ ເຊວໄລຍະສັ້ນ ເຮົາຕ້ອງຖ້າໃຫ້ມັນ ໜຶ່ງ ຕ້ອງຫຼຸດແນວຮັບຕົວນີ້ກ່ອນເນາະ ແນວຮັບຕົວນີ້. ສອງ ຕ້ອງຫຼຸດເສັ້ນເທຣນລາຍນີ້ພ້ອມ ແລ້ວເຮົາຈະຖ້າມັນພູລແບັກຍ້ອນກັບຂຶ້ນມາເພື່ອເຊວລົງໄປແບບນີ້ໄດ້. ຖ້າກໍລະນີມັນຢາກລົງ ຖ້າວ່າມັນຈະຂຶ້ນຕໍ່ ມັນຕ້ອງບໍ່ຫຼຸດທີ່ແນວຮັບນີ້ເນາະ. ຈະມີແນວຮັບທີໜຶ່ງ 4972, ແນວຮັບທີສອງ 4939, ແນວຮັບທີສາມ 4904 ແລະ ແນວຮັບທີສີ່ ຢູ່ລຸ່ມສຸດນີ້ເລີຍ 4833 ເນາະ. ກໍສາມາດໃຊ້ພິຈາລະນາໃນການເຂົ້າຊື້ໄດ້ ຖ້າວ່າມັນລົງ ລົງຍາວໆ. ຖ້າວ່າຫຼຸດແນວຮັບທີໜຶ່ງ ກໍໄປແນວຮັບທີສອງ, ຖ້າວ່າຫຼຸດແນວຮັບທີສອງ ກໍໄປທີ່ແນວຮັບທີສາມ. ສ່ວນແນວຕ້ານເດ ເຮົາມີແນວຕ້ານແລກບ່ອນນີ້ເລີຍ ຢູ່ທີ່ຈຸດນີ້ ຈຸດໂລ ແລ້ວກໍຈຸດໄຮທີ່ມັນເຄີຍຫຍໍ້ຂຶ້ນມາເນາະ. ສ່ວນແນວຕ້ານທີສອງ ແນວຕ້ານທີສອງກໍຄືໄຮສູງສຸດທີ່ມັນເຄີຍເຮັດໄດ້ ກໍຄືຕຳທີ່ເສັ້ນເທຣນລາຍນີ້. ແລ້ວແນວຮັບທີສາມເດ ຂໍໄປທີ່ທາມເຟຣມໃຫຍ່ 1 ຊົ່ວໂມງເນາະ ຈະໃຫ້ຢູ່ອີກສາມແນວຮັບເລີຍ ສາມ ສີ່ ຫ້າ ໂດຍການຕີຟິບໂບນີ້ເນາະ. ເຮົາກໍຈະໄດ້ສາມໂຊນມາ ໂຊນທີໜຶ່ງນີ້ 5144 ໂຊນທີສອງ 5248 ໂຊນທີສາມ 5349 ໃຫ້ສາມບ່ອນນີ້ເປັນພິຈາລະນາໃນການເຂົ້າເຊວ ຖ້າວ່າທອງມັນຂຶ້ນມາຮອດແຮງໆ ຂຶ້ນແຮງໆເນາະ ຂອງອາທິດນີ້ ໃຫ້ເປັນລາຍອາທິດເລີຍ. ອາທິດນີ້ມີຜົນອາດຈະຂຶ້ນຮອດຢູ່ ເບິ່ງຊົງໜ້າຮອດຢູ່. ຖ້າວ່າມັນມາຮອດໄກ ໃກ້ໆເສັ້ນເທຣນລາຍນີ້ ກໍສາມາດເຊວລົງໄດ້ເນາະ ຖ້າເປັນແພັດເທີນຢ່າງດິບດີ. ແລ້ວມາເບິ່ງທີ່ທາມເຟຣມນ້ອຍ ປັດຈຸບັນນີ້ກໍພະຍາຍາມຈະລົງມາຢູ່ເນາະ ເພາະວ່າແຮງຊື້ຫຼາຍເກີນໄປແລ້ວ ຕັ້ງແຕ່ເຊົ້ານີ້. ຄຳວ່າຫຼຸດແນວຮັບໜຶ່ງກໍສາມາດເຊວລົງມາໄດ້, ຄຳວ່າບໍ່ຫຼຸດກໍຂຶ້ນຕໍ່ໄດ້ເນາະ. ປ່ຽນສີໃຫ້ ສີຂຽວ ແຜນບາຍ ແຜນເຊວ ກໍຕອນນີ້ ໂອເຄ ແຜນກໍຈະມີປະມານນີ້ເນາະ. ມື້ວັນຈັນຂອງອາທິດ ອາທິດນີ້ຄ່ອນຂ້າງມີຂ່າວຫຼາຍຢູ່ ເຫັນມີວັນພຸດກັບວັນສຸກເນາະ ຂ່າວຮຸນແຮງເນາະ ທຸກໆຕອນແລງເນາະ. ໂອເຄ ສຳລັບມື້ນີ້ກໍມີເທົ່ານີ້ເນາະ. ນີ້ເປັນພຽງແຄ່ການຄາດການເນາະ, ທຸກຄົນສາມາດໃຊ້ປະກອບການຕັດສິນໃຈໃນການເຂົ້າອໍເດີໄດ້. ທຸກຄົນຄວນມີ TP SL ໃຫ້ຊັດເຈນ, ຄວນເກີດ PA ຫຼື ແພັດເທີນກັບຕົວທຸກຄັ້ງກ່ອນເຂົ້າອໍເດີ. ສຳລັບມື້ນີ້ກໍມີເທົ່ານີ້ເນາະ. ຂໍຂອບໃຈ.